ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຕ້ອນຮັບການເຂົ້າພົບຂອງທ່ານ ໂຢໂກວາ ສັງວານ ເອກອັກຄະລັດຖະທູດອິນເດຍປະຈຳລາວ ພ້ອມດ້ວຍຄະນະ ເພື່ອປຶກສາຫາລືການຮ່ວມມືສອງຝ່າຍ ດ້ານການຄ້າ, ອຸດສາຫະກຳ ແລະ ການລົງທຶນລະຫວ່າງລາວ ແລະ ອິນເດຍ. ການພົບປະໃນຄັ້ງນີ້, ສອງຝ່າຍໄດ້ແລກປ່ຽນ ແລະ ສະເໜີການຮ່ວມມືສອງຝ່າຍໃນຕໍ່ໜ້າ, ສະເໜີໃຫ້ມີການແລກປ່ຽນຂໍ້ມູນລະຫວ່າງນັກທຸລະກິດລາວ-ອິນເດຍຢ່າງເປັນປະຈຳ ໂດຍຜ່ານສະຖານທູດ ຫຼື ກອງປະຊຸມພົບປະສອງປະເທດ ເພື່ອດຶງດູດນັກລົງທຶນສອງປະເທດໃຫ້ນັບມື້ນັບຫຼາຍຂຶ້ນ, ເພື່ອຊອກຫາຊ່ອງທາງໃນການສົ່ງເສີມການສົ່ງອອກສິນຄ້າຂອງລາວໄປຍັງຕະຫຼາດອິນເດຍ. ສະເໜີໃຫ້ມີການແລກປ່ຽນບົດຮຽນເພື່ອສຶກສາຄວາມເປັນໄປໄດ້ໃນການຮ່ວມມືພັດທະນາອຸດສາຫະກຳປຸງແຕ່ງສິນຄ້າກະສິກຳ, ອຸດສາຫະກຳໄອທີ ແລະ ອື່ນໆ, ສ້າງແຜນສົ່ງເສີມການຕະຫຼາດ ເປັນຕົ້ນ ອຳນວຍຄວາມສະດວກໃຫ້ແກ່ພາກລັດ ແລະ ພາກທຸລະກິດ ໄດ້ເຂົ້າຮ່ວມງານວາງສະແດງສິນຄ້າໃນງານສຳຄັນຕ່າງໆຢູ່ອິນເດຍ, ຈັດກອງປະຊຸມພົບປະແລກປ່ຽນລະຫວ່າງພາກລັດ ແລະ ພາກເອກະຊົນຂອງສອງປະເທດ, ສະເໜີພິຈາລະນາການສ້າງແຜນສົ່ງເສີມການຕະຫຼາດ ເປັນຕົ້ນ ການອຳນວຍຄວາມສະດວກໃຫ້ແກ່ພາກລັດ ແລະ ພາກທຸລະກິດ ໄດ້ເຂົ້າຮ່ວມງານວາງສະແດງສິນຄ້າໃນງານສຳຄັນຕ່າງໆຢູ່ອິນເດຍ ເຊັ່ນ ກົນຈັກພັດທະນາປຸງແຕ່ງສິນຄ້າກະສິກຳ, ການແປຮູບສິນຄ້າ ແລະ ນະວັດຕະກຳໃໝ່. ການຮ່ວມມືດ້ານການຄ້າໃນປີ 2024 ສິນຄ້າຂອງລາວທີ່ສົ່ງອອກໄປຍັງປະເທດອິນເດຍ ລວມມູນຄ່າ 51 ລ້ານ 1 ແສນກວ່າໂດລາສະຫະລັດ ແລະ ສິນຄ້າທີ່ນຳເຂົ້າຈາກອິນເດຍ ລວມມູນຄ່າ 32 ລ້ານກວ່າໂດລາສະຫະລັດ. ສິນຄ້າຫຼັກທີ່ລາວສົ່ງອອກໄດ້ແກ່ ຄຳປະສົມ, ຄຳແທ່ງ, ເຄື່ອງໃຊ້ໄຟຟ້າ, ອຸປະກອນເຄື່ອງໃຊ້ໄຟຟ້າ, ຜະລິດຕະພັນປະສົມເຄມີສຳເລັດຮູບ, ໄມ້ແປຮູບ, ເຄື່ອງສຳເລັດຮູບ, ເກີບ ແລະ ອື່ນໆ. ສ່ວນສິນຄ້າຫຼັກທີ່ລາວນຳເຂົ້າປະກອບມີຜະລິດຕະພັນການຢາ ຫຼື ເພສັດຊະກຳ, ພາຫະນະທາງບົກ, ນອກຈາກລົດໄຖນາ ແລະ ລົດຈັກ, ອາຫານສັດ, ໜັງດິບ, ໜັງຟອກ, ຜະລິດຕະພັນດິນເຜົາ, ເສັ້ນທາງສັງເຄາະ, ເພັດ ແລະ ອື່ນໆ. ກົນໄກການຄ້າລະຫວ່າງອິນເດຍ-ລາວ ຫຼື ລາວ-ອິນເດຍ ສ່ວນໃຫຍ່ກໍແມ່ນປະຕິບັດພາຍໃຕ້ຂອບສັນຍາອາຊຽນບວກອິນເດຍ.